ທີແລກຂ້ອຍກໍບໍ່ຈັກດອກ ໄດ້ຍິນສາວແຕງອ່ອນເລົ່າກີ້ນີ້ ໄປແວ່ສາວແຕງອ່ອນ. ແມ່ໄປໃສຊະ? ກ່ຽວເຂົ້າ. ໄປກ່ຽວເຂົ້າ. ໂອ້ ແບບວ່າຜູ້ໜຶ່ງຢູ່ ຕ້ອງຜູ້ໜຶ່ງໄປນະເນາະ. ໂດຍ. ແມ່ກໍອາຍຸຫຼາຍເຕີບແລ້ວເດ້ເນາະ. ໂດຍ. ນີ້ລະຂ້ອຍເວົ້າສັງຄົມໂລກນະ ເຈົ້າພັດຢູ່ລ້ຽງແມ່ ບໍ່ມີເມຍ ແລ້ວພັດບໍ່ມີຜູ້ຢາກເບິ່ງເຫັນນະ ຂ້ອຍກໍງົງຢູ່. ເຂົ້ານ້ຳຊ້ຳປາກະກ່ຽວຈັກມື້ຈັ່ງໄດ້ສອບໜຶ່ງນະ ອ້າຍປຶ? ໂອ້ຍ ຫຼາຍມື້ແລ້ວ ວັນໜຶ່ງ 150,000. ວັນໜຶ່ງ 150,000 ສອບໜຶ່ງມັນພັດ 800,000 ເນາະ. ໂດຍ. ພັດສານ ໂອ້ ຫຼາຍມື້ເຕີບເດ້ຫະ ວັນໜຶ່ງລະ 150,000 ຈັ່ງໄດ້ເຂົ້າສອບໜຶ່ງ ເອົາໄວ້ກິນພິກແປ້ງນົວອີກບາດນີ້ເນາະ. ໂອ້ ແລ້ວຊິເອົາຫຍັງເຮັດຝາບາດນີ້ ຕູບເຈົ້ານີ້? ຍັງບໍ່ຮູ້ເລີຍ. ຍັງບໍ່ຮູ້. ເຮືອນຫຼັງນັ້ນນະ ເພິ່ນໃຫ້ມ້າງລົງໝົດ? ມ້າງລົງໝົດແລ້ວ ມ້າງແລ້ວຊິຂົນມາພີ້. ຂົນເຂົ້າມາໃນດິນຕົວເອງນີ້? ໂດຍ. ຜູ້ດຽວປຸກໄດ້ສາມສີ່ມື້ແລ້ວ ຫາກັນແລ້ວນີ້. ເຮັດຜູ້ດຽວເລີຍ? ເຮັດຜູ້ດຽວ. ມັນບໍ່ຈັກແນວເຮັດເດ້ເນາະ ເຮັດໄດ້ເຈົ້າຈຶ່ງຂຶ້ນຫຼັງຄາໄດ້. ໄດ້. ໄມ້ນ້ອຍໆໜຶ່ງ ບໍ່ຢ້ານມັນຫັກບໍ່? ບໍ່ໄດ້ໄປອັນນັ້ນບໍ່? ໄປນຳຫຼວງພໍ່ສີທົນບໍ່? ບໍ່ໄດ້ໄປ. ອ້າວ ພີ່ນ້ອງ ໂດຍ ເປີດພາບຂຶ້ນກັນເນາະ ພີ່ນ້ອງ ມາຫາອ້າຍປຶ ຈອດລົດໄວ້ຂ້າງແຄມທາງນີ້ແຫຼະ. ພໍດີວ່າໄດ້ຍິນສາວແຕງອ່ອນເວົ້າວ່າ ອ້າຍປຶຖືກບ້ານເມືອງເພິ່ນວ່າໃຫ້ມ້າງເຮືອນ ເລື່ອງລາວເປັນຈັ່ງໃດ ເຮົາກໍບໍ່ຮູ້ລາຍລະອຽດ ພີ່ນ້ອງ ກໍເລີຍມາຫາເບິ່ງລູກສິດຂອງຫຼວງພໍ່ສີທົນນີ້ແຫຼະ ພີ່ນ້ອງເອີຍ. ເຂົ້າມາເບິ່ງເພິ່ນກ່ອນ ມາຫຼິ້ນນຳເພິ່ນ. ໂອ້ ເອົາ ສະບາຍດີອ້າຍປຶ. ກໍຕອນນີ້ບໍ່ ມ້າງເຮັດຕູບໃໝ່ນີ້ບໍ່? ແມ່ນແຫຼະ. ໄດ້ຍິນຂ່າວສາວແຕງອ່ອນເວົ້າ. ເຂົາໃຫ້ມ້າງ ເບິ່ງ ຫຼັງນັ້ນນະບໍ່? ມ້າງຈົນເບິດຫຼັງໃຫຍ່ນັ້ນບໍ່? ມ້າງເບິດເລີຍແຫຼະ. ໂອ້ ແລ້ວເຈົ້າເອົາໄມ້ໄປຕັດແບກມາເຮັດຕູບອັນນີ້ຢູ່ ສັງກະສີເກົ່າມ້າງຈັ່ງຫັ້ນບໍ່? ໂດຍ. ມັນບໍ່ຮົ່ວບໍ່ອ້າຍປຶ? ຈັກແລ້ວ. ໄມ້ກໍເອົາໄມ້ຕັດ ເອົາໄມ້ຈິງນ້ອຍໆອັນນີ້ເນາະ. ໄມ້ມິດ. ພໍໄດ້ຢູ່ກ່ອນເນາະ. ມານັ່ງກ່ອນ ນັ່ງກ່ອນ ນັ່ງເຊົານີ້. ເປັນແນວໃດເລື່ອງລາວ? ສະບາຍດີ ກ່ອນອື່ນກໍໄດ້. ສະບາຍດີ. ເປັນແນວໃດເລື່ອງລາວ ຄືວ່າໃຫ້ມ້າງເຮືອນມ້າງຊານເດນະ? ມ້າງແລ້ວ. ຮະ? ດິນເພິ່ນ. ເອີ ເຈົ້າລະມ້າງຫຍັບເຂົ້າມານີ້. ມ້າງຫຍັບເຂົ້າມານີ້. ທີແລກຂ້ອຍກໍບໍ່ຈັກດອກ ໄດ້ຍິນສາວແຕງອ່ອນເລົ່າກີ້ນີ້ ໄປແວ່ສາວແຕງອ່ອນ. ແມ່ໄປໃສຊະ? ກ່ຽວເຂົ້າ. ໄປກ່ຽວເຂົ້າ. ໂອ້ ແບບວ່າຜູ້ໜຶ່ງຢູ່ ຕ້ອງຜູ້ໜຶ່ງໄປນະເນາະ. ໂດຍ. ແມ່ກໍອາຍຸຫຼາຍເຕີບແລ້ວເດ້ເນາະ. ໂດຍ. ນີ້ລະຂ້ອຍເວົ້າສັງຄົມໂລກນະ ເຈົ້າພັດຢູ່ລ້ຽງແມ່ ບໍ່ມີເມຍ ແລ້ວພັດບໍ່ມີຜູ້ຢາກເບິ່ງເຫັນນະ ຂ້ອຍກໍງົງຢູ່. ເຂົ້ານ້ຳຊ້ຳປາກະກ່ຽວຈັກມື້ຈັ່ງໄດ້ສອບໜຶ່ງນະ ອ້າຍປຶ? ໂອ້ຍ ຫຼາຍມື້ແລ້ວ ວັນໜຶ່ງ 150,000. ວັນໜຶ່ງ 150,000 ສອບໜຶ່ງມັນພັດ 800,000 ເນາະ. ໂດຍ. ພັດສານ ໂອ້ ຫຼາຍມື້ເຕີບເດ້ຫະ ວັນໜຶ່ງລະ 150,000 ຈັ່ງໄດ້ເຂົ້າສອບໜຶ່ງ ເອົາໄວ້ກິນພິກແປ້ງນົວອີກບາດນີ້ເນາະ. ໂອ້ ແລ້ວຊິເອົາຫຍັງເຮັດຝາບາດນີ້ ຕູບເຈົ້ານີ້? ຍັງບໍ່ຮູ້. ຍັງບໍ່ຮູ້ເລີຍ. ຍັງບໍ່ຮູ້. ເຮືອນຫຼັງນັ້ນນະ ເພິ່ນໃຫ້ມ້າງລົງໝົດ? ມ້າງລົງໝົດແລ້ວ ມ້າງແລ້ວຊິຂົນມາພີ້. ຂົນເຂົ້າມາໃນດິນຕົວເອງນີ້? ໂດຍ. ຜູ້ດຽວປຸກໄດ້ສາມສີ່ມື້ແລ້ວ ຫາກັນແລ້ວນີ້. ເຮັດຜູ້ດຽວເລີຍ? ເຮັດຜູ້ດຽວ. ມັນບໍ່ຈັກແນວເຮັດເດ້ເນາະ ເຮັດໄດ້ເຈົ້າຈຶ່ງຂຶ້ນຫຼັງຄາໄດ້. ໄດ້. ໄມ້ນ້ອຍໆນັ້ນ ບໍ່ຢ້ານມັນຫັກບໍ່? ບໍ່ໄດ້ໄປອັນນັ້ນບໍ່? ໄປນຳຫຼວງພໍ່ສີທົນບໍ່? ບໍ່ໄດ້ໄປ. ມານີ້ໄດ໋. ເພິ່ນວ່າຊິໄປບຸນພຸ້ນເດ້. ບຸນບ້ານໃດ? ບ້ານກາຍບ້ານນາແດງ. ບໍ່ໄກເດ້ຊັ້ນເນາະ. ວ່າກາຍບ້ານນາແດງລົງພຸ້ນລະວະ. ແມ່ນ ເນາະ ຂຶ້ນພຸ້ນ. ຢ່າງເປັນ ມານີ້ກິນເຂົ້າຍັງໄງເປີເຈົ້າ? ຊື້ປາດຸກວານນີ້. ໂອ້ ຊື້ປາດຸກພັນ. ບໍ່ມີກິນ ແມ່ມາເພິ່ນເອົາເງິນໃຫ້ໄປຊື້. ອໍ ແມ່ມາແຕ່ກ່ຽວເຂົ້າແລ້ວເພິ່ນເອົາເງິນໃຫ້. ໂດຍ ເງິນໃຫ້ແລ້ວໄປຊື້. ລຳບາກເນາະ ແຕ່ລະມື້ຕ້ອງເຮັດຈັ່ງໄດ້ກິນເນາະ. ບໍ່ຈັກແນວໄປລະ ໄປເຮັດງານກໍໄປບໍ່ໄດ້ແລ້ວບັດ. ຄາແມ່ ຄາແມ່ ຄາລູກ ເຮັດແນວໃດ? ຄັນຊິປະໄວ້ໃຫ້ເພິ່ນຢູ່ອັນນັ້ນບໍ່? ບໍ່ໄດ້ ເປັນຫ່ວງເພິ່ນ. ບໍ່ຢູ່ອີກ. ມີຜູ້ຫາກິນໃຫ້ກິນເນາະ. ແມ່ຈັກປີລະ 57 ບໍ່ລາວ? ເອີ 57 58 ຕາມທີ່ຂ້ອຍຖາມຕອນນັ້ນເນາະ. ລຳບາກເນາະ ອ້າຍປຸ້ຍເນາະ. ເຂົ້າຍັງຫຼາຍບໍ່ ເຂົ້າດຽວນີ້? ເຂົ້າຊິໝົດ. ເຂົ້າສານເດ້? ເຂົ້າສານຍັງເຫຼືອເຄິ່ງສອບຢູ່. ເອີ ປຸກນີ້ຄັນອັນຝາເກົ່າມັນກໍໃຊ້ບໍ່ໄດ້ແລ້ວ. ບໍ່ໄດ້ແລ້ວນະ ມອດກິນໝົດລະ ສຸກໜ້ອຍໜຶ່ງກໍລົງໝົດແລ້ວ. ປຸກຂຶ້ນຍັງບໍ່ຮູ້ຢູ່ວ່າວິທີການຜ່າຈັກຊິເອົາຫຍັງ. ຍັງບໍ່ຮູ້ເລີຍ. ໄມ້ນີ້ເຈົ້າຫາຕັດເອົາໃນປ່າແຄມອັນດິນເຈົ້ານີ້ນະ. ໃຫ້ອັນຕາແດງຕັດໃຫ້ເສົາມັນນະ ໂອ້ ຢູ່ແຄມຜີຊາ. ເອີ ລາວຕັດມາໃຫ້. ລາວແກ່ໃສ່ລົດມາໃຫ້. ລາວແບະມາ ແບະມາ. ເອີ ຈ້າງບໍ່? 200,000. 200,000 ໄດ້ຈັກເສົານະ? ຫົກເສົາ. ເອີ ຈ້າງ 200,000 ໄດ້ຫົກເສົາ. ໂຕນີ້ກໍແມ່ນນີ້ ເກົ້າເສົາ. ໂຕນີ້ຊິປຸກເອົາມາທາງນີ້ອີກ. ເອີ ເພິ່ນແຮ່ງຮ້ອນໜ້າລົມຍາມໜາວເນາະ. ຕູບໂຕນັ້ນຫາມໄປບໍ່ນະ? ຫາມໄປຫັ້ນ ບໍ່ຫາມໃຫ້ເຈາະເຂົ້າໂຕນີ້. ເອີ ເນາະ. ເວົ້າກໍຊິເອົາເມຍໄປມາບໍ່ໄດ້ເອົາ. ເມຍໃດ? ເປັນໄດ້ຈັ່ງວ່າບໍ່ເອົາ? ມັນນັ້ນ ມັນເຂົາຕິວ່າທຸກວ່າຍາກ. ໂອ້ ຄົນບ້ານດຽວກັນນີ້ບໍ່? ເອົາ ອັນຫຼານນີ້ເດ້. ຮະ? ຫຼານແມ່ເຖົ້ານັ້ນເດ້ຊະ. ຊື່ແນວໃດນະ? ເອົາ ແມ່ພີ່ຫຍັງ ທີ່ເຮືອນເຂົາ ສະຈອກເພິ່ນນະ ເປັນນາຍວັນນະ ຂອງນາຍວັນນະ ຄົນເຖົ້າໆ ຫຼັງຄົນກອງໆ ເດ້ ສອງຜົວເມຍ. ແມ່ຕູ້ແມງພັນນະວະ? ຫຼານແມ່ຕູ້ແມງພັນນະ? ແມ່ນລະ ຄົນອາຍຸ 18 ປີ. ນ້ອງກຸ້ງນະບໍ່? ບໍ່ແມ່ນ ອີແລ່ນເດ້. ເອົາ ແລ້ວເພິ່ນວ່າຕິເຮົາທຸກຍາກ. ເພິ່ນບໍ່ຢາກມາລຳບາກນຳເນາະ. ແຕ່ເກົ່າວ່າໃຫ້ເອົາ ທຸກກໍເອົາ ມີຫຍັງກໍເອົາ ເອົາໄປເດີໂລດ ເອົາເດີໂລດວ່າ. ແມ່ນໂລດ ແຕ່ໃດເຂົາເວົ້າຫັ້ນເວົ້ານີ້ຄົບໝົດ. ແລ້ວເຂົາຢ່າເອົາບັດນີ້. ຢ່າແລ້ວພຸ້ນ ຕິດດຽວມັນບໍ່ແມ່ນມັນທຳມະດາ. ໄປນຳກັນບໍ່? ຈົນໄດ້ປີປາຍລະ. ເຈົ້າຕິດກັນນະ? ປີປາຍລະ. ຕອນປີກາຍ ຍັງຈະຮອດເດືອນ 12 ລະ 13 ເດືອນລະ. ບໍ່ໄດ້ເອົາໄປບ່ອນອື່ນນະ ມີແຕ່ເອົາມາພີ້ໄດ໋. ມາເຮືອນເຈົ້ານີ້? ມາເຮືອນພີ້ຕະຫຼອດ ໄປດິນໄປຫຍັງກະ. ໂອ້ ແລ້ວລະອັນ ເລີກກັນແລ້ວບໍ່ຄູ່ມື້ນີ້? ເລີກລະ. ເລີກຄັກແລ້ວ? ຫາກໍເລີກມື້ຊື່ມື້ໜຶ່ງຫັ້ນ. ອໍ ແມ່ເຂົາໃຫ້ເອົາລະຢ່າ ເຮືອນເຂົາກໍບໍ່ມີໄປຫຍັງຄືດຽວແລ້ວ. ແມ່ນ້ອງບອກວ່າຢ່າມາຮັກກັບຄົນຈົນ. ໂດຍ ຍັງກວ່າຂ້ອຍເຮືອນເຂົາອະ ຂ້ອຍຍັງວ່າ ເຂົາເວົ້າວ່າຍັງວ່າ ເອີ ໃຄແນ່ ອັນນັ້ນບໍ່ມີໄປຫຍັງເລີຍ. ເຮືອນເຂົາກໍຊິໃຫ້ມີ ເຮືອນເຂົາຊ່ຳນີ້ລະ. ແມ່ເຂົາບໍ່ໃຫ້ເອົາ. ເສື້ອຜ້າເຈົ້າມີຊ່ຳທີ່ເຫັນນີ້ບໍ່ ອ້າຍເປີ້? ເສື້ອຜ້າກໍມີຢູ່ສອງສາມໂຕເທິງກະຢູ່ຫັ້ນ. ຂ້ອຍເຫັນແຕ່ລະເທື່ອຄືໃສ່ແຕ່ເສື້ອຂ້ອຍເອົາມາໃຫ້ແຕ່ຄາວນັ້ນ ແຕ່ເຮັດເຮືອນລຸງໝໍເພິ່ນວ່າເນາະ. ໂດຍ. ແລ້ວກໍອັນນັ້ນຫັ້ນ ຕ່າງຫັ້ນ. ບໍ່ໄດ້ຊູນຸ່ງ ນຸ່ງຫຼາຍໂຕພັດມັນເປື້ອນ. ເນາະ ລູກລົງຮຽນບໍ່ດຽວນີ້? ລົງຮຽນ. ໃຄແນ່ແຕ່ມີສະເຫຼັ້ງ ອັນນີ້ຄູ່ໃຈຮັກດອກແຮງແລ້ວເນາະ. ເຮັດໃດຈັ່ງຍັງໃຊ້ໄດ້? ຂ້ອຍງຶດຢູ່ ເຈົ້າຢ່າເອົາຫຼວງພໍ່ຂີ່ເດີບາດນີ້. ໂອ້ຍ ລາວບໍ່ແຮງ ລາວໜັກແຮງໃດ໋. ລາວບໍ່ແຮງຂີ່. ໂຕຄົນບັກໃຫຍ່ໆເບິ່ງນີ້ ບີບກະມ່ວນວ່າ ໃຜຊິວ່າແລ້ວບັດ ເອົາຫຼວງພໍ່ຂີ່ຈ້ຳຕາມທາງດຳ ມັນຜຸແຮງແລ້ວເນາະ. ອາດຈະ ເທົ່າໃດປີແລ້ວ ຂີ່ເສີຍ ຂ້ອຍຢ້ານເວລາຄລິບໄວ້ລະມັນຊິ ເພິ່ນນັ່ງມັນຊິຫັກເຈັບແຫຼະ ມັນດອກແລ້ວເດ້. ໃຊ້ເທົ່າກັນເນາະ ດອກກໍໄດ້ ຫາໂຕນີ້ແຫຼະມາປ່ຽນບາດນີ້ເນາະ. ຫາໂຕນີ້ ບໍ່ໄດ້ໃຊ້ໄດ້ຈັກປີແລ້ວ ສະເຫຼັ້ງອັນນີ້ກໍໄດ້. ອໍ ບັງຫຳຈົນ 11 ປີແລ້ວ. ຕັ້ງແຕ່ພຸ້ນ ເປັນ 10 ປີແລ້ວເນາະ. 10 ປາຍປີແລ້ວ. ໃຊ້ຕະຫຼອດເລີຍເນາະ. ໂຕລາວນີ້ກໍແປງເອງ. ແປງເອງ. ນີ້ແຫຼະພີ່ນ້ອງເອີຍ ເຮືອນຊານອ້າຍເປີ້ກໍໄດ້ ຍັງບໍ່ຮູ້ວ່າຊິເອົາຜ້າຫຍັງວ່າຊັ້ນ ເຮັດໄປກ່ອນ. ໂຕນັ້ນກໍມັນດອກແຮງໃນເຮືອນຫຼັງນະພີ່ນ້ອງເອີຍ ເຂົ້າໃກ້ ລົງກໍຈັກຊິໄດ້ຈັກບໍ່ໄດ້ແປນມັນນະ ເຂົ້າໃກ້ບໍ່ໄດ້ໄດ້ເດ້ນະ ມັນຮູປຸດໃສ່ໂລດເດ້. ແຜ່ນປູຫັ້ນນະ ຫຼັງເຕົ້າໄວ້ຊື່ ມັນດອກເບິດແລ້ວຂ້ອຍວ່າ. ອໍ ເປັນເຮືອນຮ້າງແລ້ວບໍ່ ເຮືອນລຸງຄຳໄສຢູ່ ເຄີຍຢູ່ນຳລູກລາວ ລາວຕາຍແລ້ວເນາະ. ໃກ້ເຮືອນລຸງຄຳໄສພີ່ນ້ອງເອີຍ ອັນນີ້ເຮືອນຫຼັງນັ້ນແຫຼະ ເຮືອນລູກລຸງຄຳໄສ ບໍ່ແມ່ນເຮືອນລຸງຄຳໄສດອກ. ເຂົ້າມາທາງນີ້ກໍໄດ້ ລຸງຄຳໄສ ແບບວ່າປາດເພິ່ນໄປອັນໂຮງໝໍມາລະຕາຍບໍ? ເຄີຍໄດ້ຍິນລຸງໝໍເວົ້າແນວນັ້ນ. ເຂົາເອົາບໍ່ໄດ້ແລ້ວ ເຂົາໄປເຈາະ ໄສ້ມັນເນົ່າໝົດໃນ. ສະແດງວ່າມັນໂຢດລົງ ມັນເປື່ອຍເນາະ. ແລ້ວໂຢດລົງມັນເປື່ອຍ ແລ້ວເຂົາເອົາບໍ່ໄດ້ບາດນີ້ ເອົາບໍ່ໄດ້ ຈັ່ງໄປປາດນະ. ແລ້ວເຈັບ ມານອນເຮືອນໄດ້ຄືນດຽວນະ ຄືນທີສອງມາແລ້ວກໍ ຮຽບຮ້ອຍເລີຍ ພາໄປດິນ ຫຼາຍຄົນມັນໄປດິນພໍດີ 9 ໂມງ. ລະຮຽບຮ້ອຍເລີຍ 9 ໂມງ 27 ນາທີ ຮຽບຮ້ອຍ. ເອົາໄປກາງຄືນເລີຍໄດ໋. ເອົາໄປຖິ້ມຫັ້ນໄດ໋ ກາງຄືນເລີຍໄດ໋. ຕາຍລະຖິ້ມເລີຍບໍ່ດຽວນີ້? ຖິ້ມເລີຍ ມັນເຂົາວ່າເອົາເວັນບໍ່ໄດ້ ວ່າຖືກເກົ້າກອງ. ເຫັນບໍ່ຖືກເກົ້າກອງ ເຂົາເອົາເວັນຢູ່ເຂົາ. ອັນຕະລາຍອັນນັ້ນກະເນາະ. ພໍດີ 4 ໂມງ. ໄດ້ມາແຕ່ປາສາດ 4 ໂມງປາຍ ມາເຮືອນພໍດີ 5 ໂມງແຈ້ງ. ເອີຍ ຍ້ອນອັນນັ້ນແຫຼະ ແມ່ນກໍໄດ້ເນາະ ຄັນຊິເອົາໄວ້ຄວາມຫຼາຍມື້ ບໍ່ມີອັນສູ່ໝູ່ກິນເນາະ. ໂດຍ. ຕາຍລະຮຸບໂລດ ສ່ວນຫຼາຍຄົນສະຫວ່າງນີ້ເນາະ. ຮຸບໂລດໄດ໋ ຕາຍລະບຶ້ງຖິ້ມເລີຍ ບໍ່ມີແນວສູ່ກັນກິນ ແກ່ໄປໂລດໄດ໋. ອັນຕະລາຍອັນນັ້ນກະເນາະ ເປັນໄດແມ່ນໂຕໃດ? ຍັງບໍ່ຮູ້ເລີຍ. ຢ່າເວົ້ານະ ມັນບໍ່ເຂັດເລີຍເດ້ນີ້. ໂອ້ຍ ຍອມເລີຍເດ້. ຄືວ່າຝັນເດັດແທ້ແຕ່ລະມື້ນະ. ຊື້ກໍບໍ່ຖືກລະ. ເນາະ ຄ່າວໆນະ ມັນນີ້ໂຕໃດ? ຄ່າວໆນະ. ຍັງບໍ່ຈັກແນວເວົ້າເລີຍນີ້. ຍັງມືດຕຶບຢູ່ ຍັງມືດຢູ່. ເຮີ້ຍ ຈັກແນວເນາະ ເຮົາກໍຖ່າຍລົງເບິ່ງ ເທື່ອຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍຝາເຮືອນຝາແອ້ມເນາະ. ໂດຍ. ເຮົາມີບຸນເຮົາອາດຊິໄດ້ ບໍ່ມີບຸນແລ້ວກໍບໍ່ໄດ້ ຂອງແບບນີ້. ແຕ່ວ່າເຈົ້າກໍມັກເຮັດນຳວັດນຳວາຢູ່ເນາະ. ເຮັດຢູ່ຄຸມວັດ ໄປຢູ່ເນີນນຳຫຼວງພໍ່ສີທົນຫັ້ນ ບໍລິການຮັບໄປສົ່ງເພິ່ນເນາະ. ມື້ວານມື້ຊືນກັບເມືອນາໂພ ໄປສູດດິນເຮືອນເຂົາ. ພາລາວໄປ ເອົາມື້ຕອນເຈົ້າມານີ້ ພຸ້ນແຫຼະ ມາຈາກພະອາຈານນີ້ ພຸ້ນແລ້ວ ອັນນັ້ນຮອດມື້ບຸນມື້ຫຍັງກໍຂ້ອຍຊິມາແຜ່ເຈົ້ານຳ. ຫຼາຍຄົນໄປຊ່ອຍກັນ ມື້ບຸນແຈກພໍ່ນະ. ໂດຍ ໃກ້ແລ້ວໄດ໋ນີ້ ຄາຄົນແລ້ວເຂົ້າແລ້ວນ້ຳກ່ອນ. ມາເຮັດວຽກເຮັດການນຳລຸງວຽງຊ່ອຍກັນ. ໂດຍ ພວມຍັງມີຊີວິດນີ້ໃຜກໍໄດ້ເນາະ ຜູ້ຢູ່ຕ້ອງສູ້ ຜູ້ຕາຍແລ້ວບໍ່ສູ້ ບໍ່ຈັກທາງໄປແລ້ວເນາະ ບໍ່ຮູ້ເມືອຫຍັງແລ້ວນະ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ຖ່າຍຍືດຍາວ ບ່າວບັດກໍຊິໄດ້ກັບກ່ອນເດີ ອ້າຍປືເດີ ບັດນີ້. ໂດຍ ໂດຍ. ແຕ່ນີ້ລະພີ່ນ້ອງເອີຍ ຖ້າເກີດວ່າ FC ທ່ານໃດຄິດອີ່ຕົນສົງສານອ້າຍປື ຢາກຊ່ອຍບ່ອນຢູ່ບ່ອນເຊົາເພິ່ນ ພີ່ນ້ອງເອີຍ ຈັກເລັກຈັກນ້ອຍ ເຂົ້ານ້ຳຊ້ຳປາ ລາວກໍຄົນສູ້ຊີວິດ ພີ່ນ້ອງເອີຍ ລ້ຽງແມ່ ຢູ່ລ້ຽງແມ່ຕັ້ງແຕ່ເມຍເພິ່ນຕາຍຈາກ ແລ້ວກໍເພິ່ນຢູ່ລ້ຽງແມ່ ພໍ່ເພິ່ນກໍຕາຍ ເຫຼືອແຕ່ແມ່ດຽວນີ້ນະ. ນີ້ເຮືອນເພິ່ນກະ ເພິ່ນໄຄແນ່ແຕ່ມີທີ່ດິນ ພີ່ນ້ອງເອີຍ ກວ້າງຢູ່ ຄັນແບບວ່າມີຜູ້ຢາກສ້າງກະຕ໊ອບເຮັດເຮືອນເຮັດຊານໃຫ້ເພິ່ນ ກົ້ນເສົາອອກຕັ້ງຢູ່ນີ້ກໍໄດ້ຢູ່ ພີ່ນ້ອງເອີຍ. ນີ້ກະຕູບເພິ່ນພໍໄດ້ນອນແລ້ວນີ້ ພີ່ນ້ອງ ມອງມາຫຼັງນັ້ນເພິ່ນເອົາຜ້າຢາງດຳມາອ້ອມກໍໄດ້ຫັ້ນນະ ບໍ່ແມ່ນທາງອື່ນດອກ ຜ້າຢາງດຳ. ທາງຂຶ້ນຢູ່ໃສອັນນີ້? ນີ້ແຫຼະບໍ່? ໂອ້ ຫັ້ນເດ ຊຸມແຊວນະ ຫັ້ນເດ ບ່ອນນອນກໍໄດ້ ພີ່ນ້ອງເອີຍ. ອັນນີ້ເປັນເຮືອນຄົວບ່ອນເຮັດຢູ່ເຮັດກິນນີ້ເນາະ. ໂອ້ ເຮັດໄປເນາະ ອ້າຍປືເນາະ. ໄຮ່ນາຕາກ້າເພິ່ນບໍ່ມີເຮັດ ພີ່ນ້ອງ ຄົນຂະຫຍັນພັດເປັນແບບນີ້. ບັດພໍ່ນ້ອງໝາຍບັດທ່ຽວຂາຍກໍຍັງບໍ່ເບິດນາລາວເນາະ. ຂາຍເລີຍ ຂາຍຄູ່ເດືອນ. ຊິເຮັດຫຍັງຫັ້ນນະ? ໂອ້ຍ ແມວໄປກິນຕົວນີ້ລະ. ຮະ ປາທູບໍ່? ປາດຸກເນາະ. ປາດຸກ. ນ້ຳເຈົ້າໃຊ້ໃນໃສ ອ້າຍປື? ໄດ້ນີ້ນະ. ທາງຫຼັງບ້ານນີ້. ນີ້ລູກສິດຫຼວງພໍ່ສີທົນ ພີ່ນ້ອງເອີຍ. ຮະ ຢູ່ດີມີແຮງເດີ ອ້າຍປືເດີ ຂ້ອຍກັບກ່ອນບັດນີ້ ສູ້ຕໍ່ໄປເດີ. ສະບາຍດີ. ໂດຍ ໂດຍ. ໂຕ ພີ່ນ້ອງ ເຮົາຊິໄດ້ກັບກ່ອນ ມາຢ້ຽມເພິ່ນ. ອັນເດ ອັນນັ້ນ ຄົນອັນທີ່ວ່າຜົວຕີຈົນພິການນັ້ນກໍໄດ້ ເພິ່ນອາໄສຢູ່ນຳປ້ານຳລຸງ ນຳຍາດເພິ່ນ. ໂອເຄ ພີ່ນ້ອງ ຄລິບນີ້ກໍໄດ້ຈົບຄລິບລົງກ່ອນ ກັບກ່ອນ.